ໄປເດີບັກຫຼ້າເດີ ຊິຝຸ່ນເຂົ້າຕາໄດ້ນີ້. ໂອ້ ເຮັດ ໂອ້ຍ ສຽວພ້າເດ້ພີ່ນ້ອງເອີຍ ທາງໜ້າພ້າຊ້ຳ ປຶບ ປຶບ ຮັບແມ່ ບ່າວບຸນ ຮັບແມ່. ໂອ້ ໂອ້ຍເນາະ. ເນາະ ພີ່ນ້ອງ ຕັດພາບມາຕອນເຊົ້າໆ ຢູ່ທາງບ້ານສະກີພີນໃຫຍ່ອີກຄືເກົ່າພີ່ນ້ອງເນາະ ຢູ່ທາງບ້ານນ້ອງຫຼ້ານ້ອຍເພິ່ນເນາະ ມາພັກພາອາໄສຢູ່ກະຕູບນ້ອຍຄອຍທາງຂອງນ້ອງຫຼ້ານ້ອຍເພິ່ນ ເພາະວ່າຕົ້ນໄມ້ຕົ້ນຕອກບໍ່ຄ່ອຍມີພີ່ນ້ອງເນາະ. ມື້ນີ້ກະຊິມາເຄຍທີ່ເຄຍທາງ ທາງບ້ານພໍ່ຕູ້ອາລຽກ ຫຼືວ່າພໍ່ຕູ້ 7 ປີພີ່ນ້ອງເນາະ ນີ້ແຫຼະ ຊິມາມ້າງຮົ້ວຂອງພໍ່ນ້ອງຫຼ້ານ້ອຍ ເພິ່ນອະນຸຍາດວ່າໃຫ້ເຮັດໄດ້ພີ່ນ້ອງເນາະ. ກ່ອນອື່ນກໍຂໍຂອບອົກຂອບໃຈທາງພໍ່ນ້ອງຫຼ້ານ້ອຍຫຼາຍໆ ພີ່ນ້ອງເນາະ. ຄອບຄົວເພິ່ນນີ້ກໍຖືວ່າເປັນຄອບຄົວໜຶ່ງທີ່ຊ່ວຍເຫຼືອເກື້ອກູນທາງພໍ່ຕູ້ 7 ປີນີ້ກະຫຼາຍຢ່າງພີ່ນ້ອງເນາະ. ທາງລູກຊາຍຂອງພໍ່ຕູ້ອາລຽກນີ້ກະມາຊ່ອຍວຽກຊ່ອຍງານ ເພິ່ນກະຈ້າງເທື່ອລະແສນ ເທື່ອລະ 50,000 ກີບ ເທື່ອລະແສນກີບພີ່ນ້ອງເນາະ. ເພິ່ນກະຊ່ອຍເຫຼືອເພິ່ນໄປເນາະ ເຂົ້ານ້ຳຊ້ຳປາກະ ເວລາທາງພໍ່ຕູ້ອາລຽກຂາດເຂີນກະມາຂໍຢູ່ຂໍກິນ ເພິ່ນກະໃຫ້ຢູ່ພີ່ນ້ອງເນາະ ເທື່ອລະ 3 ໂລ 5 ໂລເນາະ. ພໍແບບໄດ້ບັນເທົາຊີວິດໄປອີກເນາະ. ຄືວ່າຫຼາຍຄົນເຮົາກະເລືອກເກີດບໍ່ໄດ້ ແຕ່ກໍມີແຕ່ເລືອກວ່າຊິສູ້ຫຼືບໍ່ສູ້ສ່ຳນັ້ນພີ່ນ້ອງເອີຍເນາະ. ທາງບ່າວບຸນສາລະວັນມີຂ່າວດີຫຍັງເດ້ພີ່ນ້ອງເອີຍເນາະ. ໄປຕິດຕາມຮັບຊົມໄປນຳກັນພີ່ນ້ອງເອີຍເນາະ. ກ່ອນອື່ນກະກາບທັກທາຍສະບາຍດີພໍ່ແມ່ພີ່ນ້ອງໝູ່ເພື່ອນກັນເບິດສູ່ຜູ້ສູ່ຄົນເນາະ. ມື້ນີ້ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເຜິ້ງເຄີຍຫຼ້າອີກຄືເກົ່າຄືເດີມເດີພີ່ນ້ອງເນາະ. ຫຼາຍໆຄົນກໍວ່າ ຄອມເມັນມາວ່າຢາກໃຫ້ພໍ່ຕູ້ອາລຽກເພິ່ນໄດ້ເຮືອນໄດ້ຊານຢູ່ເນາະ. ກະແລ້ວແຕ່ ສຸດແລ້ວແຕ່ບຸນວາສະໜາຂອງເພິ່ນພີ່ນ້ອງເນາະ. ທາງເຮົາກະມີແຕ່ມາເປັນສະພານບຸນ ຫຼືວ່າອາສາເປັນສະພານບຸນ ເປັນກະບອກສຽງອີກເລັກໆນ້ອຍໆ ອີກແຮງໜຶ່ງພີ່ນ້ອງເນາະ. ສະບາຍດີເດີທາງບ່າວບຸນເນາະ. ໂດຍ ເຈົ້າ ເຈົ້າ. ໄປພີ່ນ້ອງເອີຍ ເຄຍພື້ນທີ່ກ່ອນມື້ນີ້ເນາະ. ທາງບ່າວບຸນນີ້ເພິ່ນກະມີຂ່າວດີແລ້ວພີ່ນ້ອງເນາະ. ມີງົບຢູ່ຊື້ເສົາເນາະ ແລ້ວກະຊິຟອດດິນໃຫ້ເພິ່ນ ຊິເກດດິນໃຫ້ເພິ່ນຫັ້ນນະພີ່ນ້ອງເນາະ. ແຕ່ທາງບ່າວເຜິ້ງນີ້ຍັງບໍ່ມີເດີພີ່ນ້ອງເນາະ. ອາລົມດີແຕ່ເຊົ້າໆ ພີ່ນ້ອງເນາະ. ເອົາ ມາເບິ່ງອັນເພິ່ນຈັດທີ່ຈັດທາງກ່ອນພີ່ນ້ອງເນາະ. ນີ້ແຫຼະລູກຊາຍເພິ່ນຄົນນີ້ພີ່ນ້ອງເນາະ ທີ່ໄດ້ອັນຊ່ອຍວຽກຊ່ອຍງານ. ໂອ້ ຕ້ອງ ສະບາຍດີນ້ອງຫຼ້າ ສະບາຍດີ. ສະບາຍດີນ້ອງຫຼ້າ ສະບາຍດີເປັນບໍ່? ສະບາຍດີ ສະບາຍດີ. ໃສ ໃສ ວັນນີ້ສະບາຍດີ ສະບາຍດີຢູ່ຫາ. ໂອ້ຍ ຂະໜົມກໍຢູ່ນຳລົດເບິດພີ່ນ້ອງເນາະ. ໂອ້ ຈັກໜ່ອຍເນາະ ເອົາມາໃຫ້ນ້ອງໆເພິ່ນເນາະ. ນີ້ແຫຼະ ຊິມາເອົາຮົ້ວເອົາຂັງໃນບ່ອນນີ້ແຫຼະອອກພີ່ນ້ອງເນາະ. ຕົ້ນພຸດຊາ ຫຼືວ່າຕົ້ນໝາກກະທັນນີ້ກະໄດ້ກິນໝາກຫັ້ນແຫຼະ ຫາກຊິໄດ້ຕັດອອກເນາະ. ທາງຄອບຄົວນ້ອງຫຼ້ານ້ອຍເພິ່ນໃຫ້ວ່າຕັດອອກໄດ້ເນາະ ເພາະວ່າຢາກໃຫ້ເພິ່ນເທົ່ານັ້ນ. ເອີ ທາງນ້ອງຫຼ້ານ້ອຍເພິ່ນ ອັນນີ້ບໍ່ ລູກຊາຍຂອງພໍ່ຕູ້ອາລຽກ. ສະບາຍດີເດີ. ສະບາຍດີ ສະບາຍດີ. ໂດຍ ໂດຍ. ຊື່ແນວໃດຮະ? ແຖວ. ຊື່ແຖວ. ແບວ. ແບວ. ສະບາຍດີເນາະ ທາງພໍ່ຕູ້ເນາະ. ສະບາຍດີນ້ອງຫຼ້ານ້ອຍ. ເປັນຊ່າງເປັນໄຂ້ບໍ່? ພໍດີທາງລູກວ່າຈະມາຂໍໃຫ້ລົດເຂົ້າຫັ້ນນະ ຂໍທາງ ມີແຕ່ວ່າຊິໃຫ້ທາງພໍ່ຕູ້ເພິ່ນນີ້ຮື້ບ່ອນນາໝາກຈັບເນາະ ເພາະວ່າຢ້ານລົດມາແລ້ວເຮົາຕ້ອງມີແນວມາ ທາງນ້ອງນ້ອຍກໍວ່າບໍ່ສະບາຍມື້ນີ້ ສະບາຍຊະ ເອີຍເນາະ ຢາໃຫ້ມັນກິນຊະ ມີຢາໄວ້ໃນຄົວເຮືອນໄວ້ປະຈຳມັນກໍມີບໍ່? ຕັດສຸດແລ້ວບໍ່ນີ້? ຕັດສຸດແລ້ວນະ. ອັນນີ້ເຮົາຕ້ອງມ້າງນ້ຳຈັບກ່ອນເນາະ. ແນວຕັດບໍ່ມີບໍ່ເນາະ? ຕ້ອງມີຄ້ອນນຳໄດ໋ນ້ອງ. ຄ້ອນຕີບໍ່ມີບໍ່ນີ້? ເຮັດລາວຜ່າລາວຟັນໂລດບາດ. ໂອ້ ແລະປຶບອັນເຕະແລະ ຕັດກ່ອນໄດ້. ມີບ່ອນມັດໄວ້ຢູ່ ມີບ່ອນແກ້ບໍ່? ເອີ ມີບ່ອນຕໍ່ມັນຢູ່ເນາະ. ນ້ອຍກິນເຂົ້າແລ້ວບໍ່? ກິນເຂົ້າກ່ອນຈະກິນຢາເດີ ເພາະວ່າເຈົ້າບໍ່ກິນຢາແລ້ວມັນ ເຮົາບໍ່ກິນເຂົ້າແລ້ວກິນຢາລົງໄປມັນຊິ ແທກກະເພາະໄດ໋ ແທກກະເພາະໄດ໋. ເຈັບແຂ້ວຈົນປວດຫົວ. ເອົ້າ ເອົາອອກແລ້ວບໍ່? ເອົາອອກແລ້ວບໍ່? ໂອ້ຍ ພີ່ນ້ອງເອີຍ ອ້າຍຊິບອກຕາມຊື່ເດີ ນ້ອງເອົາແຂ້ວອອກນະ ແບບນີ້ງາມກວ່າ. ນ້ອງກໍວ່າຢູ່. ເວລານ້ອງຍິ້ມນະ ມັນມີສະເໜ່ ມັນເຫັນແຂ້ວເຫັນຫຍັງເດ້. ແມ່ນ ນັ້ນມັນຄາແຂ້ວ ກິນຫຍັງກໍຢາກ ເຮົາຜູ້ຢາກກິນ ເຫັນເຂົາກິນອັນນີ້ອັນນັ້ນ ກິນຜັກກິນຫຍັງ ເຮົາກໍຢາກກິນ. ແມ່ນ ເຫັນແມ່ແກງຫອຍໃສ່ ແລ້ວຢາກກິນ ຢາກກິນ ກິນບໍ່ໄດ້ ລຳບາກ. ເຈົ້າເຮັດໃຫ້ເຈົ້າຈ່ອຍລົງໄດ້ບໍ່ໄດ້ ເຈົ້າກິນເຂົ້າປົກກະຕິເດ້. ໂອ້ ມັນມີບ່ອນຕໍ່ເພິ່ນເນາະ. ເບິ່ງເດີ ລູກຫຼ້າເດີ ຢ່າເຂົ້າໃກ້ເດ້ ນ້ຳບັກຈັບຕີຕາຕຸ້ຍໂລດເດ້ຫະ. ໃຊ້ໆ ນ້ອງໆ ຂໍອະນຸຍາດຈັບກ້ອງ. ກໍໄດ້ເນາະ. ມ້ວນໄວ້ໃຫ້ເພິ່ນບໍ່? ເອົາອັນນັ້ນຕັດບໍ່ບຸນ? ມີແນວຕັດບໍ່? ອັນນີ້ມີຫຍັງ? ອໍ ຄີມ. ເອົ້າ ເບິ່ງອ້າຍຊິເຮັດນີ້ ນ້ອງຫຼ້ານ້ອຍ ຝາກແດ່ເນາະ. ມາ ຊິຈັດການເພິ່ນເບິ່ງ. ດຶງໄປຟາດໄວ້ພຸ້ນເປັນຫຍັງ? ດຶງໄປເກາະໄວ້ພຸ້ນກໍໄດ້. ອັນນີ້ຕັດນີ້ໄດ້ເນາະ. ໃສ່ ນີ້ ອຶບ ເອົາສຽມມາຂຸດເລີຍ. ເຮົາເຮັດປ່ອງເລີຍ ບ່ອນນີ້ຫັ້ນ ເຈາະໃຫ້ມັນເຂົ້າເລີຍ. ຮະ ບໍ່ເປັນຫຍັງ ບໍ່ເປັນຫຍັງ. ໄດ້ບໍ່ພໍ່? ໄດ້ແລ້ວ. ໂອ້ ບໍ່ທັນເນາະ ວ່າບໍ່ໃຫ້ຕັດ. ຂໍໂທດ ຂໍອະໄພນຳຫຼາຍໆ. ອຶບ ໂອ້ ເຂົາຈະກວດ ໃຫ້ເຂົາກວດເລີຍ. ເອົາ ກວດໄປພຽງ ເຮັດພຽງເລີຍບໍ່? ເຮັດພຽງເລີຍຫັ້ນ ໃຫ້ທາງລາວອອກລາວເຂົ້າ. ເອົາ ຂອບໃຈແມ່ຫຼາຍເນາະ ຂອບໃຈທາງຄອບຄົວ ມຸກຂອບໃຈຫຼາຍໆເນາະ. ເອົ້າ ຫຼຸດອອກເບິດແລ້ວບາດນີ້. ຍັງຜູ້ບ່າວຍັງມາແທ້ ຜູ້ບ່າວ. ຜູ້ບ່າວໄປລິຊາວ່າທາງນີ້ແຫຼະຜູ້ບ່າວ. ຈັບເບິ່ງກ່ອນນີ້. ອຶບ ດສູບເລີຍກໍໄດ້ນີ້ ລົດເພາະລົດໝູ່ເລີຍ. ຖອດໄວ້ກໍໄດ້ເນາະພໍ່ເນາະ ນີ້ເນາະ ລັກຫົວໄວ້ໃຊ້ອີກ. ຄັນເປ້ກິນໄດ້ ມີປີໄດ້ຊັ້ນນີ້ ກິນໄດ້ຊັ້ນ. ເອົາບໍ່ຕັດກະທັນນີ້ລົດເຂົ້າໄດ້ບໍ່? ຫື? ໄດ້ ຕັດພໍດີ. ຕົ້ນລຳໄຍ ພໍດີ ລົດນ້ອງ ລົດຍ່າງພໍດີ. ບໍ່ພໍດີ ຕ້ອງຕັດ. ຕັດກະຕັດ ຊິເປັນຫຍັງ ນ້ອງເຂົ້າໃຈເນາະ. ຖ້າສູງໆແລ້ວລົດທູເລີຍ. ອ້າວ ສະບາຍດີ. ບໍ່ ອັນນີ້ ອ້າວ ອ້າວ ແຕ່ລູກໂກ້ແລ້ວ ເອົາກະດາດນີ້ໄດ້ແລ້ວ. ເຂົາກໍຖາມລາວເມື່ອກີ້ນີ້ ຈະດູບໍ່ເຮັດວຽກ ລາວວ່າ ລາວບໍ່ຮູ້ບໍ່? ຮູ້ເນາະ. ລໍສຽມຂຸດອອກໜ້ອຍເນາະ. ເອີ ອັນສຽມຂຸດປິ ເອົາໄມ້ມານຳດິນະ. ແບບສຽມໃຫ້ ເອົາສຽມອີກຢ່າງໜຶ່ງ. ແມ່ເບິ້ນວ່າພໍ່ຕູ້ນີ້ໄປເຮັດ ໄປໃຊ້ໝອງ ແມ່ເບິ້ນມັນວ່າບໍ່ແວວ. ໃສ່ໝອງແຕ່ເຊົ້າ. ໄດ້ບໍ່ມາ ໄດ້ບໍ່ ໃສ່ໝອງມື້ນີ້? ບໍ່ມີຊ້ຳ ບໍ່ມີຊ້ຳ. ໂດຍ. ໄປຕະຫຼອດ ບໍ່ມີຕະຫຼອດເນາະ. ໂອ້ ແມ່ນລັກໄປເຫຼັ້ນສາວຊື່ຈັກ. ຍັງໃຫ້ໄດ້ແຫຼະ ໄດ້ຢູ່ແລ້ວ ໃຫ້ລາວ ແຖວລາວມັນຢູ່ໃສ ຫາຄືບໍ່ໄດ້. ຫາບໍ່ເຫັນ ຂ້ອຍໄປຫາຮອດສາລະວັນ ກໍຍັງບໍ່ເຫັນ. ໄປຫຼິ້ນໄປ ມາຫຼິ້ນໄກອີ່ຫຼີແຖວເຈົ້ານີ້ເນາະ. ໂດຍ ແຖວຫຼິ້ນສາວລະ. ໂອ້ ແມ່ຈວກກິນ ແມ່ກິນໄດ້ເລີຍ. ເອ້ ມາແລ້ວເບິ່ງ ຊິຈັດການເພິ່ນນີ້. ແມ່ຈວກໃຫ້ກິນເລີຍ ມັນເລີ່ມເຕາະມັນເທ. ໄປເດີບັກຫຼ້າເດີ ຊິຝຸ່ນເຂົ້າຕາເດ້ນີ້. ໄດ້ບໍ່? ມັນຢູ່ເລີຍ ຖ້າຈະຕ່ຳເລີຍມັນບໍ່ໄປຫາ. ໂອ້ ໄປໃສ່ອີກບາດນະ ຮຶບ. ໂອເຄ ແບບຕັດ ນ້ອງຫຼ້ານ້ອຍ ຂອບມຸກຂອບໃຈ ນ້ອງຫຼ້ານ້ອຍ ຍັງບໍ່ໄດ້ກິນເຂົ້າລາວກໍໄດ້. ຕັດສູງພັນ ຕັດສູງພັນ ຂາດຢູ່ບໍ່? ລອງເອົາ ລອງເບິ່ງ ອັນນັ້ນດັງໄມ້ເປື່ອຍ ລອງໂຊປ້າລຸງເພິ່ນເບິ່ງ. ລາວຊື່ຫຍັງກໍວ່າບຸນອັນນີ້? ອາແຖວ ອາແຖວ ອາແບວ. ເອົາ ເລີຍເດີ ເຕັມທີ່ເດີ ບໍ່ຕ້ອງເຂີນ ບໍ່ຕ້ອງອາຍ. ໂອ້ຍ ຄົນເຄີຍຖາມໄຖ່ໄດ້ຢູ່. ໂອ້ ຜ້າຫຼຸດນີ້ພໍດີໂລດນີ້. ຫ້ວຍ ແມ່ນບໍ່ເອີຍ? ໄດ້ກິນໝາກມັນຢູ່ບໍ່ພໍ່? ມີໝາກ ເອີ 2 ປີເລີຍ 2 ປີໄດ້ກິນ. ຫວານກົບອັນນີ້ ພັນໃຫຍ່ເນາະ. ແຕ່ຊອບຫວານ. ໂດຍ. ເສຍດາຍຄືກັນໄດ໋ ບໍ່ມີຢາກກິນ ບໍ່ມີ ລາວຢາກເຂົ້າ ລາວຢາກອອກນີ້. ໄດ້ ໄອ້ຕົວມັນປິເລັງມາຈັບໄດ້ກັນຕາມັນ. ຕະກີ້ເລີນະ ຈະໄຫນ. ຢ່າໄປໄດ້ນ້ອງຫຼ້ານ້ອຍ ຢ່າໄປໃກ້ໄດ້ ຜ້າຫຼອນໃຫ້ໄດ້. ສຽວມັນຖືກລັກຮົ້ວເດ້ພີ່ນ້ອງເນາະ. ແນ່ນອນ ອັນນີ້ນີ້ໂຄບໆ ລາວເຮັດ ທາງອັນນັ້ນກໍພໍດີລົດ ພໍດີແຫຼະເນາະ ລົດຟອດເພິ່ນເຂົ້າມາ ຫຼືວ່າເພິ່ນຊິເຂົ້າມາເບິ່ງສະຖານທີ່ກ່ອນ ຫຼືແນວໃດ ເພິ່ນຊິມາປະເມີນລາຄາວ່າເທົ່າໃດນະ. ເບິ່ງເດີ ເບິ່ງເດີ ຫຼ້າເອີຍ ຢ່າໄປກ່ອນເດີ ຢ່າໄປເດີ ທາງນັ້ນເດີ. ເອີ ເອົາເຢິງ ເອົາເຢິງ ມັນຊິຖືກຟ້າເດ້. ຟ້າຮ້ອນຕຸ້ຍນີ້. ເຮັດ ນີ້ແຫຼະພີ່ນ້ອງເນາະ ກໍຊິເປັນບ່ອນນີ້ເດີພີ່ນ້ອງເນາະ. ຊິເອົາລົດເຂົ້າມາ ຟອດເຂົ້າມານີ້ ເຮັດ ໂອ້ຍ ສຽວຟ້າເດ້ພີ່ນ້ອງເອີຍ ທາງໜ້າຟ້າຊ້ຳ. ຮຶບ ຮຶບ ຮັບແມ່ ບ່າວບຸນ ຮັບແມ່. ຮຶບ ໂອ້ ໂອ້ຍ ເນາະ. ໂອ້ ສະຫວ່າງຂວາງພີ່ນ້ອງເນາະ ເນາະ. ເກັບກິນໝາກ ກິນໝາກມັນ. ຕັດອີກບໍ່ນີ້ເນາະ ຕັດອີກບໍ່ ຫຼືຈັ່ງໃດ? ເອົາໄປເປັນທີລະງ່າ. ຊີ້ນທີລະງ່າ. ອ້າວ ພີ່ນ້ອງເນາະ ບໍ່ເສຍສະຫຼະ ໄຊຊະນະບໍ່ເກີດ ເພິ່ນວ່າເນາະ. ນີ້ຄືການເສຍສະຫຼະຂອງບ້ານນ້ອງຫຼ້ານ້ອຍເພິ່ນ. ອັນນີ້ກໍໄດ້ກິນໝາກຈັກປີແລ້ວແມ່? ໄດ້ກິນ 3 ປີແລ້ວເດ້. ໄດ້ກິນ 3 ປີແລ້ວເນາະ. ໂອ້ ມາພັກເຮືອນແມ່ນີ້ກໍກິນຕະຫຼອດ ຫວານຕະຫຼອດ. ບໍ່ທັນຫວານນີ້ເລີຍ. ແຕ່ຫວານຄົນລື່ນ ໝາກນີ້ບໍ່ຫວານປານໃດ ຄົນຫວານລື່ນ. ອໍ ທາງຕູ້ແມ່ເພິ່ນວ່າ ໝາກກະທັນນີ້ບໍ່ຫວານປານໃດເນາະ ຄົນຫວານກວ່າ ເພິ່ນວ່າ. ເນາະ ໂອ້ຍເນາະ. ເນາະ ພໍ່ແມ່ຊິມີລູກເຂີຍນີ້ເນາະ. ຫວານທັງວາຈາ ແລະ ນ້ຳໃຈ ທາງອັນບ້ານນ້ອງຫຼ້ານ້ອຍເພິ່ນ ພີ່ນ້ອງເນາະ. ເຮັດອາວຸດເຫ່ຍແລ້ວບາດນີ້ ເກັບແມ່ ເກັບແມ່ ມັນຊິລັ່ນຊິໄດ້ຫັ້ນ. ກະທຸນພີ່ນ້ອງ ອາວຸດປະຈຳ ລາວລະ ຈະໄປ ມັນຊິລົ້ມທັບຂາທັບແຂ້ງ ເລືອດຕົກຢາງອອກນະ. ເອົ້າ ວ່າອັນ ອາແລ້ວ ອັນນັ້ນກໍຊື່ລາວອັນໃດກໍ ອາແລ້ວ ອາແລ້ວ ໄປສັ່ນໄວ້ຂ້າງຮົ້ວກໍໄດ້ເນາະ ມັນອັນນັ້ນນະ. ເອົ້າ ພໍດີເລີຍ ໄດ້ເຮັດຮົ້ວເຮັດຄັງເລີຍ ຕອນກໍໄດ້. ໂອ້ ບາດນີ້ພີ່ນ້ອງເອີຍເນາະ ມີທ້ອງມີໄສ້ນີ້ກໍລຳບາກ. ໃສນ້ອງຫຼ້ານ້ອຍ ຫ້ອງນ້ຳເຈົ້າ ພາໄປເບິ່ງຢູ່ເນາະ ຫ້ອງນ້ຳຜູ້ສາວພີ່ນ້ອງເອີຍເນາະ. ປ້າລຸງຫຼາຍໆທ່ານເພິ່ນກໍວ່າ ໂອ້ ຢາກໄດ້ສີບ້ານມາທາໃຫ້ທາງນ້ອງຫຼ້ານ້ອຍເພິ່ນເນາະ. ທາງເຮົາກໍໄດ້ເປັນແຕ່ກະບອກສຽງເດີພີ່ນ້ອງເນາະ. ເຮັດສ້າງຈັກປີແລ້ວນ້ອງຫຼ້ານີ້ຮະ? ຫຼາຍປີແລ້ວ ພໍ່ນ້ອງເຮັດເອງ. ອໍ ໂປໂຕ ແຕ່ວ່າມັນບໍ່ຄ່ອຍມີດິນ ແໜ້ນໜາ ຊ່ຳນີ້ໄດ້ດິນປີ. ເອົາເນາະ ທາງພໍ່ຂອງນ້ອງຫຼ້ານ້ອຍສ້າງເອງພີ່ນ້ອງເອີຍເນາະ ນີ້ເນາະ ຫາກບໍ່ມີແຕ່ສາບພີ່ນ້ອງເອີຍເນາະ. ກໍຊິບໍ່ຫຼາຍດອກ ຄັນວ່າສາບນີ້ກະເນາະ. ໂອ້ ພີ່ນ້ອງເອີຍເນາະ ຫ້ອງນ້ຳ ເອົ້າ ໂລ່ງໆ ຊິເວລາອັນຖ່າຍໜັກຖ່າຍເບົາຢູ່ ຜູ້ບອກຜູ້ບ່າວຜູ້ແພ້ວມາສ່ອງເຫັນແຕ່ວ່ານີ້. ແມ່ນ. ເອົາເນາະ ຫາແນວມາຄ້າງໄວ້ບໍ່ໄດ້ບໍ່? ໄດ້ ແຕ່ບໍ່ໄດ້ຄ້າງ. ເນາະ ວ່າຊິເຮັດ ຂຸດແລ້ວວ່າຊິເຮັດຫ້ອງນ້ຳໄວ້ ແຕ່ປີໜ້າພຸ້ນແຫຼະກ່ອນ. ປີໜ້າກ່ອນເນາະ. ແມ່ນ ຂຸດຂຸມໄວ້. ໂດຍ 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 ຊິຍ້າຍໄປໃສບັດນີ້ ຫ້ອງນ້ຳມັນ? ທາງພຸ້ນ ຍ້າຍໄປ ເອົາປະຕູໄປຖິ້ມອັນນັ້ນ ກົກກະທັນ. ຍ້າຍໄປໄກແທ້ ເວລາປວດໜັກປວດເບົາມາເດັ່ງລີບຍາມຄ່ຳຄືນເດ້. ກໍບໍ່ໄດ້ໜັກຄືກັນແຫຼະ ປະ ບໍ່ ຢູ່ຫາງານເດ້. ມັນກໍບໍ່ໄດ້ໄກປານໃດ. ເຈົ້າມັກສີຫຍັງນ້ອງຫຼ້ານ້ອຍ ແບບວ່າໃນໃຈເຈົ້ານະ ແບບວ່າສີແບບທີ່ເຈົ້າມັກຫັ້ນນະ? ສີຊົມພູ ເພາະວ່ານ້ອງມັກໃສ່ເສື້ອສີຊົມພູ. ມັກສີຊົມພູ. ໂອ້ ໂຕເນາະ ນີ້ແຫຼະພີ່ນ້ອງເອີຍເນາະ ບ້ານເຮືອນເພິ່ນກໍຖືວ່າອຸດົມສົມບູນເນາະ ທັງ ຊິບອກ ອກວ່ານ້ອງມັກໃສ່ເສື້ອຊົມພູ ນ້ອງກໍມັກໃສ່ເສື້ອສີຊົມພູ ເນາະ. ແມ່ນພີ່ນ້ອງເນາະ ເຫັນເສື້ອເພິ່ນໃສ່ຕະຫຼອດກໍມີແຕ່ສີຊົມພູ. ເວົ້າເລື່ອງບ້ານຊ່ອງກໍຖືວ່າສົມບູນເນາະ ທາງນ້ອງຫຼ້ານ້ອຍເພິ່ນກໍຖານະກໍສົມບູນຢູ່ເນາະ. ກະເພິ່ນກໍບໍ່ໄດ້ຢູ່ຊື່ໆເດ້ພີ່ນ້ອງເອີຍເນາະ ຄອບຄົວເພິ່ນກໍເຮັດຫາຢູ່ຫາກິນແຕ່ລະມື້ແຕ່ລະເວັນ ແລ້ວກໍເຮັດໄຮ່ເຮັດສວນ ຄືກັນກັບສາມັນຊົນທຳມະດາເຮົານີ້ພີ່ນ້ອງເນາະ. ແຕ່ວ່າເພິ່ນກໍ ເວົ້າງ່າຍໆກໍເພິ່ນຫັນແຮງ ເພິ່ນກໍເລີຍເຮັດສ້າງເນາະ ຖານະເພິ່ນກໍຖືວ່າໂອເຄພີ່ນ້ອງເນາະ. ນີ້ແຫຼະ ເຫຼືອແຕ່ສີບ້ານຂອງນ້ອງເພິ່ນ ມັກສີຊົມພູເນາະ. ໂດຍ ແຕ່ສີຫຍັງກໍເອົາໝົດ ສີຫຍັງກໍເອົາເບິດ. ແລ້ວກໍມີທາງຜູ້ໃຫຍ່ເພິ່ນວ່າ ໂອ້ຍເນາະ ຢາກລົມນຳນ້ອງຫຼ້ານ້ອຍເດ້ ເພິ່ນວ່າ ຜູ້ໃຫຍ່ເພິ່ນນະເນາະ ເອົາໄວ້ກ່ອນເນາະ. ໂດຍ ຮອດເວລາມັນກໍຈຶ່ງຊິມາເອງມັນເນາະ ນ້ອງຫຼ້າເນາະ. ໂດຍເນາະ ຕອນນີ້ຫາກະ 20 ປີບໍ່? 20 ປີ 20 ປີເຂົ້າແລ້ວ ເຖົ້າແລ້ວໄດ໋ ທາງຫາກະເປັນສາວໄດ໋ສ່ຳນີ້ເນາະ. ທາງບ້ານບ່າວເພິ່ງນີ້ ສ່ຳວ່າ 20 ປີນີ້ ຫາກະຂຶ້ນເປັນສາວ. ແຕ່ບ້ານນ້ອງນີ້ 15 16 17 18 ນີ້ຍັງນ້ອຍຢູ່ເດ້. 16 ນີ້ ອັນນັ້ນພໍ່ຕູ້ປືນແກັບນັ້ນ ສ່ຳນັ້ນແລ້ວເຂົາ ພໍ່ຕູ້ປືນແກັບ ໂດຍ 16 ປີເດ້ນະເນາະ. ໂດຍ ໂອ້ ໂຕພີ່ນ້ອງເອີຍ ສ່ຳພໍ່ຕູ້ປືນແກັບນັ້ນແຫຼະ. ສາຍາເພິ່ນພໍ່ຕູ້ປືນແກັບເນາະ. ໂດຍ ອ້າວ ພີ່ນ້ອງເອີຍ ພໍ່ຕູ້ປືນແກັບນັ້ນກະ ໂອ້ຍ ໝານເນາະ ໝານເນາະ ໝານ ໝານ ມີແຕ່ເມຍເດັກ ສາມຄົນແລ້ວເມຍລາວນະ. ແມ່ນອີ່ຫຼີບໍ່? ແມ່ນ. ບ້ານອັນຫຍັງກໍ ບ້ານຫ້ວຍຍືງ. ແມ່ນ ແຕ່ນ້ອງບໍ່ເຄີຍ ບໍ່ເຄີຍ ບໍ່ເຄີຍເຂົ້າໄປເນາະ. ແມ່ນ ບໍ່ເຄີຍ. ທາງບ່າວເພິ່ງກໍເຄີຍເຂົ້າໄປເທື່ອດຽວພີ່ນ້ອງເນາະ. ມື້ມາ ຂຶ້ນມາຮອດເຊໂປນປຸບ ແລ້ວກໍແວ່ເຂົ້າໄປຫາເພິ່ນເລີຍເນາະ. ເພິ່ນເປັນຄົນທາງພຸ້ນແຫຼະ ທາງສາລະວັນ ທາງປາກເຊພຸ້ນແຫຼະພີ່ນ້ອງເນາະ. ເພິ່ນມາເປັນທະຫານ ແລ້ວເພິ່ນປົດກະສຽນ ບາດນີ້ເພິ່ນກໍເຫຼືອແຕ່ເບ້ຍບຳນານພີ່ນ້ອງເນາະ. ພີ່ເລີຍເນາະ ກາຍເປັນຄົນເມືອງເຊໂປນ. ໂດຍ ເນາະ ເອົ້າ ເວົ້າກັນຫຼາຍແຍກກັນຫ່າງ ອັນນີ້ກໍເລີ່ມແດດ ໃຫ້ທາງນ້ອງຫຼ້ານ້ອຍໄປພັກຜ່ອນກ່ອນພີ່ນ້ອງເນາະ ເພາະວ່ານ້ອງເພິ່ນກໍບໍ່ຄ່ອຍສະບາຍ. ເອົາເປັນວ່າສະບາຍດີເດີນ້ອງຫຼ້ານ້ອຍເນາະ. ທາງພໍ່ຕູ້ກໍໄດ້ໃສ່ໝວກສົ້ມ ມັກບໍ່? ຖືກໃຈບໍ່? ຖືກໃຈບໍ່ໝວກນີ້? ກໍໃສ່ແລ້ວ. ອັນທາງພີ້ເພິ່ນເອີ້ນຫຍັງໝວກນີ້? ເອົາ ຄົນລາວເຖິງຄືໝວກ. ໝວກ ໝວກຄືກັນເນາະ. ໂດຍ ພາສາຫວຽດເດ້ຊະ? ພາສາຫວຽດ ຄົນເຮົາບໍ່ຮູ້ຈັກແລ້ວ. ເນາະ ສຳລັບຄລິບນີ້ກໍຊິລາແລ້ວພີ່ນ້ອງເນາະ. ສະບາຍດີເດີ ທາງອັນພໍ່ຕູ້ອາດຽເນາະ. ຂອບອົກຂອບໃຈເດີແມ່ເດີ. ເພິ່ນເລີຍບໍ່? ເນາະ ທາງແມ່ເພິ່ນກໍໃສ່ຊຸດຕຽມພ້ອມຊິອອກລົບ ເຮັດວຽກເຮັດງານຕະຫຼອດ ທາງຕູ້ແມ່ກໍເນາະ. ເຮັດແລ້ວ ເຮັດກໍຍັງບໍ່ໄດ້ກຸ້ມກິນນະ. ໂດຍເນາະ. ລູກກໍບໍ່ໄດ້ຫຼາຍ ສາມຄົນກໍຍັງບໍ່ກຸ້ມເບິ່ງ. ສາມຄົນບໍ່ແມ່ລູກນະ? ໂດຍ ສາມຄົນ. ອັນນີ້ໄດ້ລູກໃພ້ອີກ. ມີລູກໃພ້ມາຊ່ອຍເນາະ. ໂດຍ ໄດ້ລູກຍັງນ້ອຍເລີຍ ແມ່ມາຢູ່ນີ້. ໂດຍ 8 ປີ ແລະແມ່ສ້າງເຮັດເຮືອນ. ໂດຍ ພໍ່ເປັນຄົນກໍ່ສ້າງເອງ. ແລະເຮັດໄຮ່ເຮັດສວນ ເຮັດສວນມັນຕົ້ນ ແລະຂາຍ ແລະຊື້ຂອງມາເຮັດເຮືອນ. ບັດລູກໃຫຍ່ມາ ແລະລູກຢາກໄດ້ລົດ ຢາກໄດ້ເມຍ. ໂດຍ ລູກສາວກໍຢາກໄດ້ ລູກຊາຍກໍຢາກໄດ້ ມັນບໍ່ມີອີກ. ໂດຍ ລ້ຽງລູກອີກ ອັນນີ້ບໍ່ໄດ້ລ້ຽງອີກ ເຮືອນປະ ເລີຍປະເຮືອນກ່ອນເນາະ. ບໍ່ມີ ໂດຍ ເພດານພາຍນອກບໍ່ມີ ສີມັນຍັງບໍ່ມີ ລ້ຽງລູກກ່ອນ ລູກກໍຢາກໄດ້ລົດ. ໂດຍ ຢາກໄດ້ແຕ່ຂອງລູກຢາກໃຊ້ຫັ້ນແຫຼະ ຊີວິດຂອງລູກ. ໂດຍ ໂດຍ ແລະແມ່ລະສົ່ງເສີມໃຫ້ລູກ. ອັນນີ້ກໍໂຈະໄວ້ກ່ອນເນາະ. ເອົາໄວ້ກ່ອນອັນນີ້. ເນາະ ພີ່ນ້ອງເອີຍ ກໍ ຄັນວ່າຢູ່ດົນແລ້ວກໍໄດ້ ອັນນີ້ບໍ່ໄດ້ດົນເດ້ ສ້າງມາແລ້ວ ພໍ່ກັບແມ່ມີແຕ່ສອງຄົນເຮັດ. ເນາະ ລູກຫາກໍໃຫຍ່ເນາະ ເຮັດແທ້ ຈັ່ງໄດ້ເຮືອນສອງຫຼັງ. ໂດຍ ໄດ້ສອງຫຼັງ ແລ້ວພໍດີເຮືອນກັບຂອງປູກນີ້ມານຳກັນເລີຍ. ໂດຍ ໂດຍ ແມ່ນແລ້ວເນາະ. ອັນເຮືອນຫຼັງນັ້ນ ອັນເຮືອນເກົ່າບໍ່ ສອງຫຼັງຫັ້ນນະ? ໂອ້ຍ ມາ ເຮືອນໄມ້ ແລ້ວເນາະ ປູກເຮືອນອັນນັ້ນ. ໂດຍ ພໍດີໄດ້ເງິນໄດ້ຄຳ ແລ້ວມາເຮັດເຮືອນນີ້. ໂດຍເນາະ ເຮັດກໍບໍ່ແລ້ວນະ. ໂດຍ ໂດຍ ອັນນີ້ປີນີ້ກໍລູກສາວອີກຊື້ລົດ ຊື້ລົດໃຫ້ລູກສາວແຫຼະ. ໂອ້ຍ ຊື້ລົດໃຫ້ລູກສາວຂີ່ ລູກສາວກໍຢາກໄດ້. ເຈົ້າ ອັນນັ້ນແຫຼະແມ່ບໍ່ກຸ້ມ. ໂດຍ ທາງລູກຊາຍທີ່ຊະແມ່? ລູກຊາຍກໍຊື້ລົດຊື້ເມຍແດ່ປີນີ້. ຊື້ລົດຊື້ເມຍ. ໂດຍ ແຕ່ງເມຍເທົ່າໃດ ແຕ່ງເມຍທາງນີ້? ແຕ່ງ ລາວເອົາເມຍປີນີ້ເດ້. ໂດຍ ຊື້ລົດແລ້ວ. ໂດຍ ແລ້ວແຕ່ງເມຍ ແຕ່ງລູກໃພ້. ໂດຍ ແຕ່ງລູກໃພ້ແລ້ວ ລາວມາຊື້ລົດໃຫ້ລູກສາວ. ໂດຍ ມັນຕົ້ນກໍລົງປີນີ້ໂລລະ 1000 ໂລ 900 920 ເນາະປີນີ້ເນາະ. ໂດຍ ແຕ່ມັນຫຼາຍສ່ວນໄດ້ຈັ່ງກຸ້ມ ຄັນວ່າບໍ່ກຸ້ມ ລູກເອີຍ ຢາກກິນເຂົ້າແດ່ ໂດຍ ຢາກໄປ ເວລາໝູ່ໄປບອກດອງບອກຫຍັງເຂົາແດ່ ກໍຢາກໄປແດ່ ກໍຕ້ອງຄືວຽກອີກເນາະ. ຂອງກິນຂອງຢາກກໍຢູ່ນຳຫັ້ນ. ໂດຍ ໂດຍເນາະ ປານໃດ ຢາກໃຫ້ລູກໄດ້ ແລະ ຊົມເຊີຍລູກແດ່ ອີ່ຕົນລູກແດ່. ໂດຍເນາະ ນ້ອງຫຼ້ານ້ອຍເພິ່ນກໍເປັນຄົນນ້ຳໃຈດີ ອັດທະຍາໄສດີ ພີ່ນ້ອງເນາະ. ເອົ້າ ຈັ່ງໃດກໍຂໍຂອບມຸກຂອບໃຈທາງແມ່ເນາະ. ໂດຍ ໂດຍ ສະບາຍດີເນາະ. ບຸນຄ້ຳນຳສູ່ ພີ່ນ້ອງເນາະ ອັນເພິ່ນກໍຈິດໃຈງາມເນາະ ຫວັງວ່າມື້ໃດມື້ໜຶ່ງກໍແຫຼະ ຖ້າຊິເຫັນໃຈເພິ່ນ ພີ່ນ້ອງເນາະ. ຖືວ່າເພິ່ນກໍສຸດຍອດເລີຍເດ້ເນາະ ການດຳລົງຊີວິດຂອງຄອບຄົວນ້ອງຫຼ້ານ້ອຍເພິ່ນນີ້ເນາະ ຂະຫຍັນທັງຄອບຄົວອີ່ຫຼີ ຍອມຮັບເລີຍເນາະ. ທາງນ້ອງຫຼ້ານ້ອຍກໍເວົ້າຈາດີເນາະ ແມ່ເພິ່ນນີ້ກໍມີນ້ຳໃຈ ພີ່ນ້ອງເນາະ. ທັງພໍ່ເພິ່ນກໍເປັນຄົນບໍ່ຄ່ອຍປາກປານໃດ ແຕ່ວ່າຍິ້ມແຍ້ມແຈ່ມໃສເນາະ. ພໍ່ເພິ່ນເຮັດມາກະແບບເຮັດງານຄວບຄູ່ກັນໄປກັບອັນວຽກສວນໝອກສວນມັນ ແລ້ວກະເຮັດເຮືອນນຳເນາະ ເພິ່ນກະຫາກະແຍກອອກມາ ພີ່ນ້ອງເນາະ. ເອົ້າ ສຳລັບຄລິບນີ້ກະໂຈະສ່ຳນີ້ໄວ້ກ່ອນ ພີ່ນ້ອງເນາະ. ເວົ້າກັນຫຼາຍຢ່າກັນຫ່າງເນາະ. ມີບໍ່ແຫຼະ ທາງບ່າວບຸນສາລະວັນເພິ່ນກະມອບເຂົ້າຂອງໃຫ້ທາງນາງຫຼ້ານ້ອຍກັບທາງນ້ອງ ທາງພໍ່ຕູ້ອາເລຍ ຂໍໂທດຂໍອະໄພພີ່ນ້ອງເນາະ. ທາງບ່າວເພິ່ງຫັ້ນບໍ່ໄດ້ຫຍິບຂອງອອກມາຈາກລົດ ພີ່ນ້ອງເນາະ ຂະໜົມມາແຈກເດັກນ້ອຍເນາະ. ຈັ່ງໃດກະຢູ່ໃກ້ໆນີ້ແຫຼະ ພີ່ນ້ອງເນາະ. ສຳລັບຄລິບນີ້ກະລາແລ້ວ ພີ່ນ້ອງເນາະ ພໍ້ກັນຄລິບໜ້າ. ຄລິບນີ້ສະບາຍດີ ພີ່ນ້ອງເນາະ.